ພົບກັນຄືເກົ່າ ພີ່ນ້ອງ. ເຂົ້າມາເຮືອນນ້ອງໃໝ່ຄືເກົ່າ ພີ່ນ້ອງ ມາອັບເດດບໍລິເວນບ້ານຂອງນ້ອງໃໝ່. ກໍພໍດີມາພໍ້ບ່າວຊາຍ ພີ່ນ້ອງ. ສະບາຍດີບ່າວຊາຍ. ສະບາຍດີເດີພີ່ນ້ອງ. ໂອ້ ມານີ້ຄືກັນເນາະບ່າວຊາຍເນາະ. ໂດຍ. ໂອ້ ມາຫານ້ອງໃໝ່ບໍ່? ມາຫາອັບເດດບ້ານເພິ່ນນີ້ແຫຼະ. ໂອ້ ມາຫາອັບເດດບ້ານນ້ອງໃໝ່ ພີ່ນ້ອງ. ໂດຍ. ບ່າວຊາຍເພິ່ນ ມາອັບເດດນຳກັນນີ້ແຫຼະ. ໂອ້ ບ່າວແອກໍມາອັບເດດຕະຫຼອດ ຊ່ວຍໆກັນອັບເດດ. ມາດົນແລ້ວບໍ່? ຈັກມາ. ຫຼາຍຄົນມາພີ່ນ້ອງ ຫຼາຍຄົນມາ ແລ້ວກໍມາ ແລ້ວກໍມາ. ເບິ່ງພາບບັນຍາກາດ ອັບເດດບ້ານນ້ອງໃໝ່. ຮະ? ກຳລັງປູຕິ? ກຳລັງປູບ້ານນ້ອງໃໝ່ພີ່ນ້ອງ. ທາງຊ່າງເພິ່ນກະເອົາຈິງເອົາຈັງ ຊ່ວຍເຫຼືອນ້ອງໃໝ່ພີ່ນ້ອງ. ດຽວຊິໄປຖາມຊ່າງເພິ່ນກ່ອນ. ສະບາຍດີຊ່າງ ສະບາຍດີ. ໂອ້ ເຖິງຮອດຂັ້ນຕອນໃດລະຊ່າງ? ກຳລັງປູບໍ່? ເອີ ກຳລັງປູ. ໂອ້ ຮອດກຳລັງປູພີ່ນ້ອງ. ກໍຖືວ່າຮອດຂັ້ນຕອນທີ່ວ່າປູພຸ້ນພີ່ນ້ອງ. ດຽວບ່າວແອຊິເຂົ້າໄປຫານ້ອງໃໝ່ກ່ອນພີ່ນ້ອງ ນ້ອງໃໝ່ກັບນ້ອງນ້ອຍກ່ອນ ເພາະວ່າເຂົາເຈົ້າຢູ່ບ້ານເກົ່າພີ່ນ້ອງ ຢູ່ເຮືອນເກົ່າ ເຂົາເຈົ້າຢູ່ໃນ. ຈັ່ງໃດ ພໍ້ບໍ່? ນ້ອງໃໝ່ຢູ່ໃນບໍ່? ກຳລັງ ເອົາ ບ່າວມິກ ບ່າວມິກ ບ່າວແອມາ. ໂອ້ ບ່າວມິກກໍມາ. ສະບາຍດີບ່າວມິກ ສະບາຍດີ ສະບາຍດີເດີບ່າວມິກ. ໄປກໍໄດ້ ມາອັບເດດບ້ານນ້ອງໃໝ່ນີ້ແຫຼະ. ອັບເດດ ແມ່ນໆ ອັບເດດ. ຢູ່ໃນບໍ່? ຢູ່ໃນແລ້ວເນາະ. ເອົາ ດຽວເບິ່ງ ຊິເຂົ້າໄປກ່ອນ. ເຂົ້າໄປແລ້ວ ມີຫຍັງຢາກສອບຖາມ? ສະບາຍດີ ສະບາຍດີ ສະບາຍດີນ້ອງໃໝ່ ນ້ອງນ້ອຍ ແລ້ວກະນ້ອງຫຍັງນີ້ນະ? ໂອ້ ນ້ອງຫຼ້າ ຢູ່ສາມນ້ອງພີ່ນ້ອງ. ເຮັດຫຍັງຢູ່ນີ້ນະ? ວ່າເຮັດຫຍັງຢູ່ນະ? ບໍ່ໄດ້ເຮັດຫຍັງ. ດຽວເອົາມາ ໂທໄປເບິ່ງຊ່າງກ່ອນເດີ. ເອົາໄມກ່ອນ ເອົາ ດຽວເປີດໄມກ່ອນ. ບ່າວແອກໍງົງນຳໄມຄືກັນພີ່ນ້ອງເອີຍ. ນັ່ງກັບໝໍ. ເອົ້າ ກໍຊິນັ່ງຢູ່ນີ້ເລີຍເນາະ ນັ່ງຢູ່ປະຕູນີ້ແຫຼະ. ກະກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ໄດ້ຫຍັງກິນນະ? ກິນຕຳໝາກແຕງ. ຕຳໝາກແຕງພີ່ນ້ອງ ເພິ່ນໄດ້ຕຳໝາກແຕງມາກິນ. ໝາກແຕງ ໝາກແຕງເຮົາ. ກະເປັນຈັ່ງໃດ ເຮືອນຊານນີ້ກະຊິສຳເລັດແລ້ວບໍ່? ຍັງ ຍັງ ຍັງ. ມີຫຍັງບໍ່ພໍນີ້ນະ? ຍັງມີຫຼາຍບໍ່? ໂດຍ. ຍັງມີຫຼາຍຢູ່ຕິ. ພໍ ສັງກະສີໄດ້ມາແລ້ວບໍ່? ໄດ້ແລ້ວ. ໄດ້. ໂດຍ. ດີໃຈນຳເດີ ນ້ອງຈະໄດ້ບ້ານໃໝ່ ດີໃຈນຳເດີ. ຂອບໃຈ ຂອບໃຈຫຼາຍໆເດີ. ນ້ອງນ້ອຍເປັນຈັ່ງໃດ? ນ້ອງນ້ອຍຄືວ່າ ບໍ່ອາຍ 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 ບໍ່ອາຍເດີ ໃຫ້ FC ເພິ່ນເບິ່ງ ເພາະວ່າເພິ່ນກະມີຄວາມສົງສານເນາະ ທີ່ຕົນນ້ອງນ້ອຍນ້ອງໃໝ່. ທີ່ວ່າໄດ້ມາຊ່ວຍເຫຼືອ ດີອົກດີໃຈບໍ່ລະ? ດີໃຈ. ໂອ້ ດີໃຈ ກະເພາະວ່າເພິ່ນວ່າດີອົກດີໃຈຫຼາຍ ທີ່ວ່າຜູ້ໃຫຍ່ໃຈດີມາຊ່ວຍເຫຼືອເນາະ. ໂດຍ. ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງ ກະມາອັບເດດນ້ອງມົວກັບນ້ອງໃໝ່. ບ່າວແອກະເວົ້າ ຫຼືວ່າພູດບໍ່ຄ່ອຍເກັ່ງເດີ ເພາະວ່ານ້ອງໃໝ່ ບ່າວແອກະນ້ອງໃໝ່ຄືກັນ ຍັງນ້ອງໃໝ່ຄືກັນ. ທາງບ່າວມິກມາແລ້ວບໍ່? ບ່າວມິກນະ ມາແລ້ວ. ບ່າວມິກກັບບ່າວຊາຍບໍ່? ໂດຍ. ທາງບ່າວມິກກັບບ່າວຊາຍກໍມາອັບເດດຊ່ວຍກັນພີ່ນ້ອງ ແລ້ວກໍທີມງານບ່າວເຈັບກໍໄດ້ມາແລ້ວເນາະ. ໂດຍ. ມາອັບເດດຊ່ວຍກັນ ຊ່ວຍເຫຼືອກັນພີ່ນ້ອງ ຊ່ວຍເຫຼືອນ້ອງໃໝ່ກັບນ້ອງນ້ອຍພີ່ນ້ອງ ກໍຖືວ່າດີພີ່ນ້ອງເອີຍ ດີຫຼາຍພີ່ນ້ອງ. ມີຫຍັງຢາກຝາກບໍ່? ຝາກຜູ້ໃຫຍ່ໃຈດີ ຫຼືວ່າ FC ບໍ່? ມີບໍ່? ມີບໍ່? ຝາກໂລດ ບໍ່ເປັນຫຍັງ ບໍ່ຕ້ອງອາຍ ຝາກໂລດ ເວົ້າໂລດ ບໍ່ເປັນຫຍັງ. ບໍ່ ບໍ່ມີ. ຫື? ບໍ່ຮູ້. ເວົ້າບໍ່ເປັນ. ໂດຍ. ໂອ້ ເພິ່ນຍັງເວົ້າບໍ່ເປັນພຸ້ນນະ ເພາະວ່າເພິ່ນກໍຍັງນ້ອຍແດ່ ຄວາມປາກຄວາມເວົ້າກໍບໍ່ເກັ່ງ ກໍຂໍໂທດຂໍອະໄພນຳຜູ້ໃຫຍ່ໃຈດີ ຫຼືວ່າ FC ເດີ ທີ່ວ່າເພິ່ນເວົ້າກໍບໍ່ຄ່ອຍເກັ່ງ ແຕ່ໃນໃຈກໍຢາກມີແລ້ວ ຢາກເວົ້າເນາະ. ໂດຍ. ແຕ່ວ່າເວົ້າບໍ່ເປັນ ເວົ້າບໍ່ອອກບໍ່ ແນວໃດວ່າເວົ້າບໍ່ເປັນນະ. ເວົ້າບໍ່ອອກ. ເວົ້າແຮງໆແດ່ເດີ ມັນຊິບໍ່ໄດ້ຍິນ. ເວົ້າບໍ່ອອກປານໃດ. ຂອບອົກຂອບໃຈບໍ່? ຂອບອົກຂອບໃຈຜູ້ໃຫຍ່ໃຈດີ. ຂອບໃຈ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ທີ່ຊ່ວຍເຫຼືອຄອບຄົວຂອງນ້ອງນ້ອຍ. ຂໍໃຫ້ມີສຸຂະພາບແຂງແຮງ ຂຶ້ນໄປ ຂຶ້ນໄປ ຖ້າເປັນສິ່ງໃດຂໍໃຫ້ໄດ້ສິ່ງນັ້ນ ມັນໄດ້ກັບໄປແລ້ວ ເປັນຮ້ອຍເທົ່າພັນເທົ່າເດີ ສາທຸ. ກໍຖືວ່າສຳເລັດພີ່ນ້ອງ ກະເພິ່ນກໍໄດ້ອວຍພອນໄຊໃຫ້ຜູ້ໃຫຍ່ໃຈດີທີ່ວ່າມາຊ່ວຍເຫຼືອນ້ອງນ້ອຍນ້ອງໃໝ່ ຊ່ວຍສ່ຳໃດກໍໃຫ້ໄດ້ຫຼາຍຂຶ້ນກວ່າສິ່ງທີ່ວ່າຊ່ວຍເຫຼືອນ້ອງໃໝ່ກັບນ້ອງນ້ອຍເນາະ ພີ່ນ້ອງເນາະ. ກໍໃຫ້ຢູ່ດີມີແຮງ ແລະກໍດີອົກດີໃຈທີ່ວ່ານ້ອງນ້ອຍນ້ອງໃໝ່ໄດ້ບ້ານໃໝ່ຈາກຜູ້ໃຫຍ່ໃຈດີທີ່ວ່າເພິ່ນມາໃຫ້ຄວາມຊ່ວຍເຫຼືອ ກໍຂໍໃຫ້ດີອົກດີໃຈນຳເດີ ນ້ອງນ້ອຍນ້ອງໃໝ່. ໂດຍ. ໃຈນຳເດີ. ຕໍ່ໄປກໍມີແຕ່ວ່າເປັນຄົນທີ່ວ່າເປັນຄົນດີເນາະ ແລ້ວກໍເປັນຜູ້ທີ່ວ່າຊ່ວຍເຫຼືອເພື່ອນທີ່ວ່າເຫັນວ່າຕົກທຸກໄດ້ຍາກ ທີ່ນ້ອງນ້ອຍນ້ອງໃໝ່ກໍຊ່ວຍເຫຼືອເຂົາເຈົ້າ ຜູ້ໃຫຍ່ໃຈດີຊ່ວຍເຫຼືອເຂົາເຈົ້າເດີ. ໂດຍ. ນ້ອງຫຼ້ານີ້ເດ້ ເປັນຈັ່ງໃດ ຄືວ່ານັ່ງເສົ້າຢູ່? ຮະ? ມາຫຼິ້ນບໍ່? ໂດຍ. ໂອ້ ມາຫຼິ້ນນຳນ້ອງນ້ອຍນ້ອງໃໝ່. ໂດຍ. ໂອ້ ບໍ່ໄດ້ໄປໂຮງຮຽນບໍ່? ບໍ່ໄດ້ໄປ. ມື້ພັກເນາະ. ໂດຍ. ແມ່ນບໍ່ມື້ພັກນະ? ເສັງແລ້ວ. ເສັງແລ້ວລະ? ຍັງຄ່ະ. ເສັງແລ້ວວິຊາເບົາ ຍັງວິຊາໜັກ. ເສັງວິຊາເບົາແລ້ວ ຍັງວິຊາໜັກ. ອໍ ວິຊາເບົາ ຍັງວິຊາໜັກ. ມື້ໃດລະເສັງວິຊາໜັກນະ? ວັນຈັນ. ອໍ ກໍຊິໄດ້ພັກຕິ? ໂດຍ. ອໍ ອັນນີ້ລະພີ່ນ້ອງເອີຍ ເຮົາຢາກມາອັບເດດນ້ອງນ້ອຍກັບນ້ອງໃໝ່ ກະເບິ່ງແລ້ວກໍເປັນຕາອີ່ຕົນເນາະພີ່ນ້ອງເນາະ ອີ່ຕົນທີ່ວ່າ ອັນນີ້ເປັນບ້ານຫຼັງເກົ່າເດີ ບ້ານຫຼັງເກົ່າ ທີ່ວ່າຕອນທີ່ວ່າບໍ່ທັນໄດ້ສ້າງບ້ານໃໝ່ພີ່ນ້ອງ. ດຽວນີ້ລາວກໍໄດ້ບ້ານຫຼັງໃໝ່ແລ້ວ ກໍດີອົກດີໃຈນຳ ແລ້ວກໍພູມອົກພູມໃຈທີ່ວ່າຜູ້ໃຫຍ່ໃຈດີທຸກໆຄົນກັບທີມງານຂອງທຸກໆຄົນທີ່ມາຊ່ວຍເຫຼືອນ້ອງນ້ອຍ ແລ້ວກໍນ້ອງໃໝ່. ດີໃຈນຳ. ນ້ອງແອນກໍຈັບກ້ອງສັ່ນເລີຍຢູ່ ສັ່ນເລີຍ. ບໍ່ເຈັບມາແລ້ວບໍ່? ມາຕອນ 10 ໂມງ. ຈັກໂມງ? 10 ໂມງ. ໂດຍ. ໂອ້ ມາຕອນ 10 ໂມງພີ່ນ້ອງ. ກະທີມງານບໍ່ເຈັບກໍໄດ້ມາອັບເດດຊ່ວຍ ຄືບໍ່ແອວ່າຫັ້ນແຫຼະພີ່ນ້ອງ. ມີສຽງແດ່ເນາະພີ່ນ້ອງເນາະ. ເອົາສ່ຳນີ້ກ່ອນ ບ່າວແອກໍເວົ້າບໍ່ຄ່ອຍເກັ່ງປານໃດ ມື້ໃດຈຶ່ງຊິມາອັບເດດໃໝ່ເດີ. ສະບາຍດີເດີ. ຂອບໃຈ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ນ້ອງໃໝ່ ນ້ອງໃໝ່ ນ້ອງໃໝ່ຄັບ ຂອບໃຈເດີ. ບາຍບາຍ ບາຍບາຍ. ເສື້ອແດງນີ້ໄດ້ບໍ່ ບາຍບາຍບໍ່? ຮະ ບາຍບາຍຄືກັນ. ດຽວຊິໄປອັບເດດບ້ານນ້ອງໃໝ່ກັບນ້ອງໜ້ອຍໃຫ້ເບິ່ງເທື່ອໜຶ່ງພີ່ນ້ອງ. ຂຶ້ນເບິ່ງເບື້ອງເທິງພຸ້ນແຫຼະ ວ່າຂັ້ນຕອນເຂົາເຈົ້າ ຂັ້ນຕອນທີ່ວ່າຮອດຂັ້ນຕອນໃດແລ້ວ ທີ່ວ່າຊ່າງເພິ່ນເຮັດນະ ມັນຮອດຂັ້ນຕອນໃດແລ້ວເນາະພີ່ນ້ອງ. ເອົາສ່ຳນີ້ແບບຄ່າວໆກ່ອນພີ່ນ້ອງ ບ່າວແອກໍບໍ່ຄ່ອຍເກັ່ງປານໃດ. ເອົາ ກັບມາຫາບ່າວແອຄືເກົ່າພີ່ນ້ອງ ກໍມາຢູ່ນຳນ້ອງນ້ອຍກັບນ້ອງໃໝ່ຄືເກົ່າ ມາອັບເດດນ້ອງນ້ອຍກັບນ້ອງໃໝ່ ມາຢາມມາຖາມນ້ອງນ້ອຍນ້ອງໃໝ່ ເພິ່ນວ່າດີອົກດີໃຈຫຼາຍ ດີອົກດີໃຈຫຼາຍທີ່ໄດ້ບ້ານໃໝ່ເນາະພີ່ນ້ອງເນາະ. ກໍບ່າວແອດີອົກດີໃຈນຳເດີ ນ້ອງນ້ອຍນ້ອງໃໝ່. ມື້ນີ້ກໍບໍ່ໄດ້ໄປໃສເນາະ ມື້ນີ້ເນາະ ຄືວ່າມື້ນີ້ກໍເພິ່ນບໍ່ໄດ້ໄປໃສພີ່ນ້ອງ ເພິ່ນຢູ່ບ້ານ ຢູ່ບ້ານຊ່ວຍວຽກຄອບຄົວບໍ? ໂດຍ. ເພິ່ນວ່າຢູ່ບ້ານຊ່ວຍວຽກຄອບຄົວ. ມື້ອື່ນເດ ບໍ່ໄດ້ໄປໃສບໍ? ໄປໃສ? ໂອ້ ມື້ອື່ນນ້ອງນ້ອຍກັບນ້ອງໃໝ່ວ່າຊິໄປຮັບຈ້າງຕໍ່ພີ່ນ້ອງ ກໍສູ້ໆເດີນ້ອງນ້ອຍນ້ອງໃໝ່. ໄປຫຼົກມັນບໍ? ໄປຫຼົກມັນ ເຂົາເຈົ້າຈ້າງພີ່ນ້ອງ. ນ້ອງນ້ອຍນ້ອງໃໝ່ກໍຊິໄປຮັບຈ້າງ ໄປຫຼົກມັນ ສູ້ໆໄປນຳກັນ ນ້ອງນ້ອຍນ້ອງໃໝ່ ສູ້ໄປນຳກັນເດີ. ຂໍໃຫ້ຜ່ານພົ້ນອຸປະສັກໄປດ້ວຍກັນນະຄັບ ນ້ອງນ້ອຍນ້ອງໃໝ່ຄັບ. ດຽວບ່າວແອຊິໄປຣີວິວບ້ານກ່ອນເນາະພີ່ນ້ອງເນາະ. ກັບມານີ້ຄືເກົ່າພີ່ນ້ອງ. ບໍ່ແມ່ນ ມັນຍາກຂອງເຈົ້າ ເພິ່ນ ເພິ່ນໃຫ້ເພິ່ນໄປໃສ່. ໂອ້ ໂອ້ ໂອ້ຍ ຈະໄດ້ມາຂອງຊົນເລີຍເນາະ. ຖ່າຍຄລິບແດ່ ສະບາຍດີ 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 ສະບາຍດີຊ່າງ. ດຽວຊິ ໂອ້ຍ ຊິຂຶ້ນໄດ້ບໍ່ ຂຶ້ນເທິງພຸ້ນນະ? ໄດ້ ໄດ້ ບໍ່ເປັນຫຍັງ ມີຄັນໄດຢູ່ດອກ. ຊິຂຶ້ນໄປເບິ່ງກ່ອນ ຮອດຂັ້ນໃດແລ້ວເຂົາເຈົ້າເຮັດນະ ໄປອັບເດດໃຫ້ເບິ່ງ. ເອົາເບິ່ງກ່ອນນະ ຈັບໃຫ້ແດ່. ຫາມືກ້ອງໃໝ່ພີ່ນ້ອງ. ໂອ້ ເຈົ້າກໍໄດ້ ຖ່າຍເອົາເລີຍເດີ ຕອນຂຶ້ນເດີ. ໂອ້ຍ ກຳລັງຂຶ້ນພີ່ນ້ອງເອີຍ. ບ້ານໃໝ່ນ້ອງນ້ອຍນ້ອງໃໝ່. ໂອ້ ກຳລັງປູບໍ່ນີ້? ກຳລັງປູພີ່ນ້ອງ ກໍຖືວ່າຊິສຳເລັດແລ້ວ ປູນີ້ກໍໄດ້. ໂອ້ຍ ສະບາຍດີຊ່າງ ສະບາຍດີບ່າວຫວັງ ສະບາຍດີ ສະບາຍດີ. ຍັງຕັດຫຼັງຢູ່ພີ່ນ້ອງ ຍັງຕັດຫຼັງຢູ່ເບື້ອງເທິງພີ່ນ້ອງ ຕັດຫຼັງຢູ່. ສັງກະສີກໍໄດ້ມາເບິດເລີຍເນາະ ໄດ້ມາແລ້ວບໍ່ຊ່າງ? ໄດ້ແລ້ວເພິ່ນວ່າ ຍັງຊິຕິດປານລົມຢູ່ບໍ່? ກະສູງເຕີບພີ່ນ້ອງ ກະສູງເຕີບ. ບ່າວແອແຮ່ງຄົນຢ້ານຄວາມສູງພີ່ນ້ອງ. ກະຖືວ່າງາມພີ່ນ້ອງ ສວຍງາມ. ຊ່າງເພິ່ນກະເກັ່ງ ຖືວ່າໂອເຄ ຊ່າງນີ້ໂອເຄຫຼາຍ ຄັກໆໆ. ຕອກແລ້ວບໍ່ຕະປູນີ້ນະ? ຕອກແລ້ວ. ໂອ້ ໃສ່ຕະປູໃຫຍ່ໂລດເນາະ ຕະປູ 10 ບໍ່? ນີ້ນະ ຕະປູ 6 ຄືມາຫົວໃຫຍ່ແທ້? ໂອ້ ມັນດຶງຍາກ. ໂອ້ ຕົວນີ້ຕົວມັນດຶງຍາກເນາະພີ່ນ້ອງ ຕົວມັນດຶງຍາກເຂົາເຈົ້າໃສ່ຕະປູໃຫຍ່ພີ່ນ້ອງ ຕົວມັນດຶງຍາກ ແຕ່ວ່າປົກກະຕິແລ້ວຈະໃສ່ຕະປູ 6 ເນາະ. ໂອ້ ປົກກະຕິແລ້ວໃສ່ຕະປູ 6 ພີ່ນ້ອງ. ມາອັບເດດພີ່ນ້ອງເອີຍ ອັບເດດບ້ານນ້ອງໃໝ່ພີ່ນ້ອງ ກໍຖືວ່າສຳເລັດໄປໄດ້ຫຼາຍເຕີບແລ້ວພີ່ນ້ອງ ເພາະວ່າກຳລັງໄດ້ປູ ປູກໍຖືວ່າຍັງເບື້ອງນັ້ນບໍ່ທັນແລ້ວພີ່ນ້ອງ ນັ້ນບໍ່ທັນແລ້ວ ແລ້ວກໍເບື້ອງນີ້ພີ່ນ້ອງ ກໍຄືຊິບໍ່ດົນດອກ ເພາະວ່າໄມ້ນີ້ກໍຄົບຢູ່ບໍ່ ໄມ້ແປ້ນນະ? ຄົບແລ້ວ. ນີ້ກໍຄົບແລ້ວພີ່ນ້ອງ. ທາງລຸ່ມກໍບ່າວຊາຍ ແລ້ວກໍບ່າວມິກພີ່ນ້ອງ ກຳລັງອັບເດດນ້ອງໃໝ່ ຫຼືວ່າສຳພາດນ້ອງໃໝ່ພີ່ນ້ອງ ມາກັບບ່າວຊາຍ ບ່າວມິກຄືເກົ່າພີ່ນ້ອງ ມາທີມງານບ່າວຊາຍ ບ່າວມິກພີ່ນ້ອງ. ແຂນລອຍເລີຍ. ຮະ ອັນນີ້ແມັດ 30 ແມັດເທົ່າ ເອົາເລີຍ ເລີຍ ເອົາ ກັບຂຶ້ນມາເທິງພີ່ນ້ອງ ມາອັບເດດ ພົບພໍ້ກັບບ່າວເອຄືເກົ່າ ອັບເດດບ້ານນ້ອງໃໝ່ພີ່ນ້ອງ ມາເບິ່ງເບື້ອງເທິງພີ່ນ້ອງ ຫຼືວ່າຊັ້ນເທິງພີ່ນ້ອງ ກໍຖືວ່າໄດ້ປູແລ້ວພີ່ນ້ອງ ປູແປ້ນ ປູແປ້ນພີ່ນ້ອງ ແລ້ວກໍໄມ້ທີ່ວ່າເອົາມາມື້ນັ້ນກໍ ໄມ້ເສັ້ນພີ່ນ້ອງ ທີ່ວ່າເອົາມາມື້ນັ້ນກໍໄດ້ຕອກໃສ່ແລ້ວພີ່ນ້ອງ ຕອກໃສ່ເບິດແລ້ວ ເບື້ອງເທິງເປັນເບື້ອງເທິງ. ອັບເດດບ້ານນ້ອງໃໝ່ເດີ ເນາະ ປູແລ້ວເດີພີ່ນ້ອງ ປູແລ້ວ ປູແລ້ວພີ່ນ້ອງ ປູແປ້ນພີ່ນ້ອງ ກະສູງພີ່ນ້ອງເອີຍ ສູງຫຼາຍ. ຖືວ່າສຳເລັດໄປອີກແບບໜຶ່ງພີ່ນ້ອງ ສຳເລັດໄປອີກໄລຍະໜຶ່ງເນາະພີ່ນ້ອງເນາະ ກໍສຳເລັດໄປອີກໄລຍະໜຶ່ງພີ່ນ້ອງ. ຕອນນີ້ບ່າວແອກໍຊິໄດ້ລົງລຸ່ມຄືເກົ່າພີ່ນ້ອງ ຊິລົງຕາລ່າງພີ່ນ້ອງ ກໍຊິໃຫ້ມືກ້ອງເພິ່ນຈັບຕໍ່ພີ່ນ້ອງ. ຖ່າຍຕອນລົງ ມານີ້ບ່າວແອກໍຊິໄດ້ລົງຄືນພີ່ນ້ອງ ລົງໄປ ທາງໃນນີ້ກໍບໍ່ທັນແລ້ວພີ່ນ້ອງ ຂຶ້ນລົງຕາມເສົາເຮືອນນີ້ແຫຼະ. ແຮ່ງຢ້ານຄວາມສູງພີ່ນ້ອງເອີຍ. ກໍຖືວ່າລົງມາຮອດຕາລ່າງແລ້ວພີ່ນ້ອງ ຕາລ່າງເຮືອນນະ ລົງມາ ມາອັບເດດເນາະພີ່ນ້ອງເນາະ ອັບເດດຊ່ວຍກັນພີ່ນ້ອງ. ນ້ອງນ້ອຍກັບນ້ອງໃໝ່ກໍໄດ້ອອກມາຢູ່ລຸ່ມພີ່ນ້ອງ. ອ້າວ ສະບາຍດີຮອບສອງ ສະບາຍດີຮອບສອງເດີ. ກໍມາຢູ່ລຸ່ມຄືເກົ່າພີ່ນ້ອງ ມາອັບເດດ. ບ່າວຊາຍ ບ່າວມິກເພິ່ນອັບເດດແລ້ວເນາະພີ່ນ້ອງເນາະ ບ່າວແອກະຊິໄດ້ຖ່າຍເອົາແບບນີ້ເອົາພີ່ນ້ອງ ເພາະວ່າເພິ່ນກະອັບເດດເບິດແລ້ວ ສຳພາດ. ກະຮອດຖ່າຍກະບອກວ່າຖ່າຍຕິ ຊິບໍ່ເບິ່ງບໍ່ໄດ້ ບໍ່ໄດ້ ສະບາຍດີ. ໂອ້ ຖ່າຍຄລິບຢູ່ບໍ່? ຖ່າຍເລີຍ ຂອງຖ່າຍແຕ່ເຊົ້າ. ຖ່າຍແລ້ວບໍ່ ບ່າວຫວັງ? ສະບາຍດີເດີ ບ່າວຫວັງ ສະບາຍດີເດີ. ນ້ອງນ້ອຍກັບນ້ອງໃໝ່ກໍມາເບິ່ງເຮືອນເຈົ້າຂອງພີ່ນ້ອງ. ກໍຖືວ່າມາອັບເດດແລ້ວພີ່ນ້ອງ ມາຮອດນີ້ກໍ ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ກ່ອນອື່ນກໍຂໍຂອບອົກຂອບໃຈມາຍັງ FC ເບິດສູ່ຜູ້ສູ່ຄົນນະຄັບ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດ ຂໍໃຫ້ທຸກຄົນຢູ່ດີມີແຮງເບິດສູ່ຜູ້ສູ່ຄົນນະຄັບ ລ່ຳໆລວຍໆ. ກໍບ່າວແອຊິໄດ້ຈົບຄລິບພຽງເທົ່ານີ້ເດີ. ຂອບຄຸນນະຄັບ ຂອບໃຈຫຼາຍໆເດີທີ່ຮັບຊົມຄລິບບ່າວແອນະຄັບ.